ສະບາຍດີ ສະບາຍດີທຸກຄົນ ເພື່ອນໆເຟສ ເພື່ອນຢູທູບ. 50 ບາດ. ອັນນີ້ແມ່ນໝາກເງາະ ໝາກເງາະໂຮງຮຽນເນາະ. ເຂົາເຈົ້າວ່າໝາກເງາະໂຮງຮຽນກໍແຊບເດ້. ເອີ ໝາກເງາະໂຮງຮຽນລະແຊບ. ເງາະສີທອງມັນຈະບໍ່ນັ້ນດອກ ອັນນີ້ມັນຈະລ່ອນ. ເພິ່ນວ່າຊີມໂລ ລາຄາແພງກວ່າກັນໂລໜຶ່ງ. ເພິ່ນວ່າຊີມໂລໜຶ່ງກ່ອນຊື້ກໍໄດ້. ອັນມັງຄຸດເດ້ ມັງຄຸດກໍຖົງລະ 100 2 ໂລ. ອັນນີ້ມັນໝາກໄຟ ໝາກໄຟໄດ້ເດີ. ໂອ້ຍ ມີແຕ່ຂອງງາມໆ. ຍາຍເພິ່ນວ່າຊີມອັນລະໂລກ່ອນ. ແມ່ນບໍ່? ຊີມຢ່າງລະໂລ ຄ່ອຍຊື້ກໍໄດ້ວ່າຊັ້ນ. ເຈົ້າກໍເວົ້າໝາກໂອຍຊະເດ້. ໃສ? ຮະ? ເຈົ້າເປັນໝາກໂອຍ ເຈົ້າກໍເວົ້າໝາກໂອຍຊະເດ້. ໝາກໂອຍບໍ່? ຝຣັ່ງເລີຍກໍໝາກໂອຍ. ພໍ່ຂ້ອຍເອີ້ນໝາກສີດາ. ເຈົ້າ ຝຣັ່ງເອີ້ນໝາກໂອຍບໍ່? ແມ່ນ ອັນໄທບ້ານ ພາສາເໜືອ ໄທພາສາເໜືອເມືອງລາວ. ແຕ່ໝາກສີດານີ້ ຄັນຢູ່ເມືອງຝຣັ່ງເຂົາເຈົ້າຫ້າມກິນ. ອັນນີ້ຂຽວໂຕເອີຍ ຫວານ. ບໍ່ ເພາະວ່າມັນໂລກ. ຊິມດູ. ສີດາມັນໂລກເດ້. 30 ບາດ. ໂຕນີ້ບໍ່ໄດ້ແຊບ ແກ້ວຂະມິ້ນ. ແຕ່ບ້ານເຮົາກິນແຊບ ສີດາ. ກໍອົມສົມໜ້ອຍໜຶ່ງ. ຊື້ນຳອັນນັ້ນເດ້ ນຳອັນ ຢ່າຊົມໆ. 150 ຈ້ະ. ບັດນີ້ ເອົາຂຽວໄປລອງຊິມນຳຈັກຖົງ. ບໍ່ມັກ ຍັງຢູ່ລະໝາກມ່ວງຢູ່ນີ້. ມັງຄຸດ ຮ້ານນ້ອຍໃຈດີ. ແມ່ນແທ້ໆ. ຮ້ານນ້ອຍຂອງສົດ. ໂອ້ ຮ້ານນ້ອຍຂອງສົດແລ້ວກໍໃຈດີອີກ. ໂອ້ຍ ອັນນັ້ນຍາຍເພິ່ນວ່າຊີມອັນລະໂລກ່ອນຈຶ່ງຊື້. ອັນນີ້ມັນມີ 2 ໂລຫວາ? ຈ້າ ໂລລະ 2 ໂລ. 100. ເອົາ ຄິດວ່າເອົາ ເອົາເງາະນີ້ກ່ອນ. ເອົາ ໃຜຢາກມາຊີມໂລໜຶ່ງກໍມາເດີ. ເອົາ ໂຊກດີເດີ. ຈ້າ ຂອບຄຸນ. ຄ້າໝານ ໂຊກດີ.